ລະຫວ່າງການໃຫ້ຄວາມຮູ້ ແລະ ການໃຫ້ສິ່ງຂອງກັບພະນັກງານຂອງທ່ານ ອັນໃດຍືນຍົງກວ່າກັນ? ທ່ານຄິດວ່າແນວໃດ? ໃນການເຮັດວຽກທຸກໆອົງກອນ, ຜູ້ບໍລິຫານຄືບຸກຄົນສຳຄັນໃນການພັດທະນາ ແລະ ສົ່ງເສີມບຸກຄະລາກອນທຸກບາດກ້າວ, ເພາະທ່ານຮູ້ດີວ່າບຸກຄະລາກອນຄືອົງປະກອບສຳຄັນຂອງຜົນສຳເລັດອັນຍິ່ງໃຫຍ່ຂອງອົງກອນທ່ານ. ດັ່ງນັ້ນ, ສູນແທັກໂດຈຶ່ງໄດ້ຄົ້ນຫາຫຼັກສູດທີ່ສາມາດຊ່ອຍທີມງານຂອງທ່ານໃຫ້ເຮັດວຽກງ່າຍຂຶ້ນດ້ວຍຫຼາຍໆຫຼັກສູດໃນເດືອນມິຖຸນາ ດັ່ງນີ້. ຫຼັກສູດທີໜຶ່ງ, ຫຼັກສູດທັກສະການສື່ສານໃນອົງກອນ Communication Skill. ທຸກໆອົງກອນ, ປະເດັນທີ່ເກີດຂໍ້ຂັດແຍ່ງຫຼາຍແມ່ນມາຈາກການສື່ສານໜ້ອຍເກີນໄປ ຫຼື ສື່ສານຜິດເວລາ. ສະນັ້ນ, ການສື່ສານທີ່ດີຄວນເປັນການສື່ສານສອງຝ່າຍ. ສອງ, ຫຼັກສູດການຝຶກອົບຮົມໃຫ້ເປັນຄູ່ຝຶກທີ່ດີ The Training of Trainer ສຳຄັນສຸດຕໍ່ຜູ້ທີ່ເຮັດວຽກກັບການສົ່ງຕໍ່ຄວາມຮູ້, ການຝຶກອົບຮົມຄົນ. ຫຼັກສູດນີ້ອອກແບບສຳລັບຜູ້ທີ່ໄດ້ສື່ສານກັບຄົນຈຳນວນຫຼາຍ, ການສົ່ງຂໍ້ມູນໃຫ້ຄົນອື່ນເຂົ້າໃຈ ແລະ ນຳໃຊ້ໄປປະຕິບັດ, ເຜີຍແຜ່ຕໍ່. ຫຼັກສູດການພັດທະນາທັກສະຫົວໜ້າຄຸມງານ Supervisor Development Skill. ຜູ້ຄຸມງານແມ່ນຜູ້ບໍລິຫານຂັ້ນກາງ, ເຊິ່ງຕ້ອງໄດ້ຈັດການຫຼາຍໆເລື່ອງ ເຊັ່ນ ເລື່ອງບໍລິຫານວິຊາການ, ເລື່ອງຈິດໃຈ, ເລື່ອງການຕະຫຼາດບໍລິການ ແລະ ອື່ນໆອີກຫຼາຍຢ່າງ. ການເປັນຜູ້ຄຸມງານທີ່ດີຕ້ອງໄດ້ປິ່ນອ້ອມ 360 ອົງສາ. ທ່ານທີ່ສົນໃຈລາຍລະອຽດ, ກະລຸນາຕິດຕໍ່ກັບທີມງານແທັກໂດຕາມທີ່ຢູ່ດ້ານລຸ່ມນີ້. ສູນແທັກໂດພວກເຮົາໃຫ້ບໍລິການທັງເປີດຂຶ້ນທີ່ແທັກໂດ ແລະ ຈັດສະເພາະຕາມຫຼັກສູດທີ່ທ່ານຕ້ອງການ ແລະ ເລືອກເວລາທີ່ທ່ານສະດວກໄດ້. ທີມງານຊ່ຽວຊານຄູຝຶກຂອງແທັກໂດມີທັງຄົນລາວ ແລະ ໄທ ທີ່ມີປະສົບການຕົວຈິງໃນວຽກນັ້ນໆ ຕາມຄວາມເໝາະສົມຂອງຫຼັກສູດ. ແທັກໂດຊ່ອຍໃຫ້ວຽກທ່ານງ່າຍຂຶ້ນ. ຫວັງວ່າພວກເຮົາຈະເປັນສ່ວນໜຶ່ງຂອງວຽກງານທ່ານ. ຂອບໃຈ.